ບາດນີ້ ຖ້າມີໂອກາດໄດ້ນ້ຳແລ້ວກະດູແລດີແມ່ນບໍ່? ກະວ່າ ດູແລດີແຫຼະບັດນີ້ ປ່ຽນແຫຼະ ປ່ຽນ ປະໃຈເກົ່າ ເອົາໃຈໃໝ່ແຫຼະບັດນີ້. ບໍ່ໄດ້ເຮັດອັນລະລວມໄວ້ໄດ້ບໍ່ເນາະ? ແມ່ນ ບໍ່ໄດ້ເຮັດ. ວ່າຫັ້ນກະຕັ້ງໃຈເຮັດຄືກັນບໍ່ ຫຼືແນວໃດ? ເອົາ ຖາມຈາກໃຈເຈົ້ານີ້. ຕັ້ງໃຈເຮັດແຫຼະ ແຕ່ບໍ່ຄິດວ່າ ບໍ່ຄິດວ່າມັນ ມັນຊິຕົກລົງໄປ ມັນຊິຕົກລົງໄປ ຄິດວ່າມັນຕົກລົງໄປ ເຮົາຊິໄດ້ຄືນ. ເຮົາຄິດແບບນັ້ນ. ບໍ່ຄິດເຊື່ອວ່າບັດມັນຕົກນັ້ນບໍ່ໄດ້ຄືນນະ. ມັນຕົກເລິກເລີຍບາດນີ້. ມັນຕົກເລິກເລີຍ. ບາດນີ້ເຂົາກໍໃສ່ທໍ່ສັ້ນໃຫ້ເຮົາອີກເນາະ. ບັດໃສ່ທໍ່ອີກ ທໍ່ໜຶ່ງໃສ່ລະ ໄມ້ອີກ ສ່ຳນີ້ອີກ ຄ່ອຍໃສ່ ໃສ່ໃນຮູທໍ່ນະ ໃສ່ກໍແຫຼມ ແຫຼມ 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 ໂຕນີ້ກໍແຫຼມ ແຫຼມ ໂຕນີ້ກໍຊິທັງໃສ່ທໍ່ໂຕນັ້ນອີກ. ບັດກໍໄປລູດ ກໍໄປລູດ ຢາງກະຕິວບ່ອນຫັ້ນ ໄປລູດໂຕນັ້ນ. ໄປລູດອີກ ຊ້ຳເຂົ້າກັນອີກເນາະ. ແມ່ນ ພໍໄປລູດໂຕນັ້ນກໍແລ້ວໄປ. ຢາງກະຕິວ ຮັດຫຼາຍບໍ່ເຈົ້າຮັດ? ກໍຮັດຫຼາຍລະ ມັນບໍ່ໄດ້ແໜ້ນ ຂ້ອຍຮັດຫັ້ນນະ. ຄິດກໍວ່າບໍ່ພໍຊິລູດ ເຮົາກໍຄິດວ່າເຄີຍຂຶ້ນກໍຊ່ຳນີ້ກໍບໍ່ຫຼຸດດອກ. ແສດງວ່າເຄີຍເຮັດຢູ່ເນາະ. ແມ່ນ ແລ້ວມັນໄປພາດນັ້ນນະ. ພາດແລ້ວກໍ ເວລາພາດນັ້ນເອົາບໍ່ໄດ້ເລີຍ. ເພາະວ່ານ້ຳເຮົານີ້ມັນເລິກເນາະ. ແມ່ນ. ມັນເລິກແລ້ວ ເຮົາບໍ່ຄວນພາດໄດ້ບາດນີ້ເດີ. ໂດຍ ໂດຍ ໂດຍ. ຖ້າມີເນາະ ຖ້າມີໂອກາດເນາະ. ໂດຍ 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 ແມ່ນ. ແລ້ວຊິເຮັດດີເລີຍແມ່ນບໍ່ບາດນີ້? ຊິເຮັດດີເລີຍ. ຕັ້ງໃຈໃໝ່ເລີຍ. ຕັ້ງໃຈໃໝ່ເລີຍ. ເຮັດຄັກໆເດີ. ໂດຍ. ຖ້າໄດ້ນ້ຳບາດນີ້ແຫຼະ ໃຫ້ເຈົ້າຂະຫຍາຍຮົ້ວອອກໃຫ້ມັນເຕັມເລີຍເດີ. ແມ່ນ. ປູກອັນໝາກພິກຜັກພາຍໃຫ້ເພິ່ນເຫັນແດ່ເດີ. ໂດຍ. ເອົາ ອັນນີ້ກໍຄືໝາກພິກກໍມີນີ້ ກໍບໍ່ມີນ້ຳຊິຫົດ ມີແຕ່ຫາບເອົາແຕ່ຫັ້ນ. ເອົາປູກ. ຢາກໄດ້ບໍ່? ຢາກໄດ້ໃໝ່ບໍ່? ໂອ້ ກໍຢາກໄດ້ແຫຼະ ໄດ້. ຄັນໝູ່ຊ່ອຍສາທຸແຫຼະ. ຄືມາມື້ນີ້ກະຟັງເດີ. ໂດຍ. ເວົ້າ ກະຊິມາແຈ້ງຂ່າວດີເດີ. ໂດຍ. ກະເລື່ອງນ້ຳຂອງເຈົ້າຄືເກົ່າຫັ້ນແຫຼະ. ແມ່ນ. ກະເລີຍວ່າຊິເຈາະບ່ອນໃໝ່ໃຫ້ເດີ. ໂດຍ. ກະຄື ແມ່ນ. ເອົາ ຜູ້ທີ່ຊ່ວຍເຫຼືອເຈົ້າກະຄືຜູ້ດຽວກັບອັນທີ່ຊ່ອຍຊື້ແປ້ນມາແອ້ມໂຕນີ້ໃຫ້ເຈົ້າຫັ້ນເດີ. ໂດຍ. ແລ້ວກະຜູ້ທີ່ອອກອັນນ່າ ຊື້ລົດໄຖຊ່ອຍເຈົ້າຫັ້ນເດີ. ໂດຍ. ກໍຄືອ້າຍເພິ່ນຢູ່ຝຣັ່ງເດີ. ໂດຍ. ຢູ່ຝຣັ່ງເສດເດີ ເອື້ອຍອ້າຍຢູ່ທາງຝຣັ່ງເດີ. ໂດຍ. ເພິ່ນກໍໃຫ້ມາແຈ້ງຂ່າວດີ ເພິ່ນວ່າອົດເອົາກ່ອນອີກ ຟັງເບິ່ງອີກຈັກສອງສາມມື້ນີ້ແຫຼະ ເພິ່ນວ່າຊິຝາກມາໃຫ້ເດີ. ໂດຍ. ມາເຈາະເລື່ອງນ້ຳ ເລື່ອງລົດໄຖກໍຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ໂດຍ. ທຶນກໍຍັງທໍ່ເກົ່າຢູ່ ຕີແຕ່ເພິ່ນວ່າຊິຊ່ອຍອັນນ່າ ໄປຊື້ລົດໄຖໃຫ້ຫັ້ນແຫຼະ ໄປເພີ່ມໃສ່ໃຫ້ມັນເປັນ 20 ລ້ານ ໃຫ້ມັນໄດ້ຄົບຊຸດມັນຫັ້ນ. ໂດຍ. ຊິເຮັດໄດ້ລະບາດນີ້ ມັນມາພາດເລື່ອງນ້ຳອີກບາດນີ້ ດວງເຈົ້ານີ້ຕັ້ງບໍ່ດີອີ່ຫຼີ. ແມ່ນແຫຼະ. ດວງບໍ່ດີ ຫຼືວ່າເຮົາເຮັດບໍ່ເປັນບໍ່? ເວົ້າວ່າເຮັດບໍ່ເປັນກໍແມ່ນ ວ່າດວງບໍ່ດີກໍແມ່ນ. ເຮົານີ້ແບບ ມັນຄືເຮົາເວົ້າການໄປຮັບຈອກຮັບຈ້າງນັ້ນແຫຼະ ເຂົາໂກງ ໄປຢູ່ໃສກໍເຂົາໂກງເຮົາ ແບບນັ້ນແຫຼະ ດວງເຮົາ ດວງເຮົາບໍ່ດີ. ເຂົາໂກງອີ່ຫຼີບໍ່ນີ້? ເຂົາໂກງອີ່ຫຼີເດ້. ບໍ່ໄດ້ຕົວະບໍ່? ບໍ່ເດ້ ເຮົາບໍ່ໄດ້ຕົວະເດ້. ຄືຈະເວົ້າຢູ່ເຊໂນບໍ່? ແມ່ນແຫຼະ. ແລ້ວກໍຢູ່ວຽງ ເຊໂນນີ້ປະມານ 2 ເດືອນປາຍ ເຮົາຢູ່ກໍບໍ່ມີເງິນ. ບໍ່ມີເງິນເລີຍ? ໂດຍ. ວາສະໜາອີ່ຫຼີຫຼໍອັນນີ້ເນາະ. ວາສະໜາເຮົາບໍ່ມີ ເຮັດແນວໃດກໍມັນບໍ່ມີ. ດວງບໍ່ດີອີ່ຫຼີເນາະ. ໂດຍ. ຄືເຮົາໄປສວນມັນນີ້ ປີກະອັນນີ້ນີ້ ໄປເຮັດກະເຂົາມີເງິນລະ ເຂົາເຮັດກ່ອນກະມີກ່ອນ ເຮົາເຮັດນຳຫຼັງກະ ເຂົາວ່າ 140,000 ກັບຄັນສຸດທ້າຍເຂົາໄປໃຫ້ເຮົາຜູ້ໜຶ່ງ 1.9 ລ້ານ. ຢູ່ຕົກເດືອນລະ ເດືອນໜຶ່ງໄດ້ແຕ່ 1.9 ລ້ານໜຶ່ງ. ແມ່ນແຫຼະ. ໄປ ໂອເຄ ພີ່ນ້ອງເອີຍ ຕັດພາບມາຢູ່ບ້ານອ້າຍໝື່ນຕໍ່ເລີຍ ພີ່ນ້ອງເອີຍເນາະ. ຫຼັງຈາກອອກມາແຕ່ເຮືອນເອື້ອຍບຸນມີ ພີ່ນ້ອງເອີຍເນາະ ທາງວາລາກະຊິເຂົ້າມາແຈ້ງຂ່າວດີທາງອ້າຍໝື່ນຕໍ່ ພີ່ນ້ອງເອີຍເນາະ. ນີ້ແຫຼະ ເພິ່ນກໍຢູ່ກັນໃນເຮືອນໃນຊານພ້ອມໜ້າພ້ອມຕາເນາະ. ສະບາຍດີ. ສະບາຍດີ. ສະບາຍດີເນາະ. ສະບາຍດີ. ເຮັດຫຍັງຫັ້ນນະ? ສະບາຍດີ. ກິນຂະໜົມ. ກິນຂະໜົມ. ແມ່ນແຫຼະ. ສະບາຍດີແຫຼະ. ນີ້ແຫຼະພີ່ນ້ອງເອີຍ ພາກັນ ກິນເຂົ້າກິນປາແລ້ວບໍ່ນີ້? ໄດ້ຫຍັງກິນແລງ? ຍັງບໍ່ທັນໄດ້ກິນ. ວ່າຊິລົງເຊແຫຼະ. ຫາໃສ່ເບັດໃສ່ມອງບໍ່ມື້? ແມ່ນແຫຼະ. ເປັນໃດເລື່ອງນ້ຳບາດານ? ບໍ່ໄດ້ ບໍ່ໄດ້ເລີຍເນາະ. ແມ່ນແຫຼະ. ຕອນເຊົ້າກໍເຮົາເອົາລົງກັບລູກຊາຍເຮົາກໍຍັງບໍ່ໄດ້ຄືກັນ. ອໍ ໄມ້ລຽງຢູ່ຫັ້ນນະ. ແມ່ນແຫຼະ ເປັດນ້ອຍເຮົາລົງກໍບໍ່ໄດ້ ນະ. ເອົາເປັດນ້ອຍລົງໄປທັງເບິ່ງ. ໂດຍ ກໍຍັງບໍ່ໄດ້. ເຮັດທຸກວິທີທາງແລ້ວ ເຮັດທຸກວິທີທາງແລ້ວ ກໍຍັງບໍ່ໄດ້. ແມ່ນແຫຼະ ນີ້ໄມ້ກອງໄວ້ນີ້ແຫຼະ ມືເຮັດ. ຍອມຈຳນົນເລີຍພີ່ນ້ອງເອີຍ ຍອມຈຳນົນເລີຍ. ອັນບ່າວພອນຖາມວ່າແນວໃດ ໝົດປັນຍາແລ້ວ ເຮົາໝົດປັນຍາແລ້ວ ຈົນນອນກໍບໍ່ຢາກຫຼັບ ເສຍດາຍ ເສຍດາຍນ້ຳ. ຄວາມເສຍດາຍນ້ຳ. ແມ່ນແລ້ວ ເວົ້າກັບໝູ່ກໍເວົ້າພື້ນບໍ່ແປນອີກ ເນາະ. ແຕ່ເກົ່າກະ ແຕ່ກີ້ກະໝູ່ເຮັດໃຫ້ກະດີແລ້ວ ກະເຮົາເຮັດເອງນີ້ແຫຼະ ຊ່ວຍ. ເວົ້າເລື່ອງວາດສະໜາເຮົາ ແບບມັນບໍ່ດີຄືເຂົາ. ເຮົາເຮັດຄືບໍ່ໄດ້ເສຍເພ ເຂົາສູບກະຄືເຮົາສູບຄືກັນ ກຳເລັກນ້ອຍຈະສູບ ອັນຂອງເອື້ອຍບຸນມີກະບໍ່ໄດ້ເພ ບໍ່ເພເນາະ. ໂດຍ ພັດເຮົາກຳຜູ້ຊາຍ ກຳໃຫຍ່ກະໃຫຍ່ ສູບກະຍັງເພ ເຮົາກະຈົນຍອມແພ້ແລ້ວ. ສູ້ໆ ອົດເອົາ. ໂດຍ. ອ່ະ ມື້ນີ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດຕໍ່ບາດນີ້ເນາະ. ໂດຍ. ກໍມີແຕ່ວ່າ ຖ້າເກີດວ່າໄດ້ໃໝ່ນີ້ ຊິມີວິທີດູແລຈັ່ງໃດ? ເອົ້າ ຖ້າສົມມຸດວ່າໄດ້ໃໝ່ ຄັນໄດ້ໃໝ່ນີ້ ຂ້ອຍຊິເຮັດແບບນີ້ອີກ ຊິເອົາເຊືອກຜູກໄວ້ບ່ອນອັນວາວນ້ຳ ກັກເອົາຂຶ້ນນ້ຳນະ. ຂ້ອຍຊິຜູກໄວ້ແບບນັ້ນ. ຊິຫາເຊືອກມັດໄວ້ ກໍຈະຊິແປງມັນເນາະ. ແມ່ນ. ແລ້ວກໍຫາຊາວບ້ານມາຊ່ອຍບໍ່? ເວລາມັນຫັກນີ້ ເຮົາດຶງຜູ້ດຽວກໍໄດ້ ຖ້າມີເຊືອກ ແຕ່ວ່າມັນມີເຊືອກ ເຮົາຊື້ແບບວ່າເຊືອກໃຫຍ່ຜູກໄວ້ຄັກໆ ກໍເຮົາເຮັດຜູ້ດຽວກໍໄດ້. ອັນນີ້ ບໍ່ໄດ້ລະ ເຮົາເຄີຍເຈີແລ້ວແບບນີ້. ອໍ ແຕ່ກີ້ຫາເຈົ້າ ແຕ່ກີ້ເຮົາບໍ່ເຄີຍໃສ່ນ້ຳໂຕນີ້ ເຮົາກໍຍັງບໍ່ຮູ້ຄືກັນ ກໍເລີຍເຮັດໄປ ເຮັດໄປແບບ ກໍຄືບໍ່ເປັນນັ້ນແຫຼະ ເຮັດ ບໍ່ກໍຢາກບໍ່ໃຫ້ມັນຕົກ ແລ້ວກໍຄວາມເສຍດາຍກໍຈົນນອນບໍ່ຢາກຫຼັບ. ເຮົາ ສະແດງວ່າເຮົາຜິດພາດໄປແລ້ວເນາະ. ແມ່ນ ອັນນີ້ ເຮົາບໍ່ໄດ້ປຶກສາໝູ່ບໍ່ ຫຼືແນວໃດ? ບໍ່ ເຮົາກໍບໍ່ໄດ້ໄປເອົາໝູ່ ຄິດວ່າມັນຊິງ່າຍນະ ເຮົາກໍບໍ່ເຄີຍໄດ້ນະ ແຕ່ວ່າຖາມໝູ່ລະ ໝູ່ມັນຕົກແລ້ວເທື່ອໜຶ່ງ ແລ້ວໝູ່ໄປເຮັດໃຫ້ວິທີແບບນີ້ ເຮັດເອົາຂຶ້ນນ້ຳ ເຮົາກໍເຮັດຕາມວິທີໝູ່ບອກ ພັດເຮັດໄປເລື້ອຍໆ ກໍສຽບກໍບໍ່ມີອີກ. ສຽບກໍບໍ່ໄດ້ຄືກັນ. ຄືໝາຍຄວາມວ່າແຕ່ເກົ່າກະເຄີຍຂະເຫຍົາທໍ່ ເອົາທໍ່ນ້ອຍຂຶ້ນມາ. ແມ່ນ ຂະເຫຍົາແນວນັ້ນກໍໄດ້. ຕ້ອງໂຍກທໍ່ນ້ອຍຫັ້ນບໍ່? ບໍ່ໂຍກ ແປວ່າທໍ່ນ້ອຍມັນຫັກນັ້ນ ແກະອອກ ທໍ່ໃຫຍ່ນັ້ນ ໂຍກ ໂຍກຂຶ້ນ ໂຍກຂຶ້ນແລ້ວມັນອອກເລີຍ. ອໍ ນີ້ ທໍ່ນ້ອຍມັນຊິພົ້ນຂຶ້ນມາເລື້ອຍ ໆ. ໂດຍ. ອັນນີ້ໄປໂຍກນີ້ບໍ່ໄດ້ ເຮົາໄປດຶງເອົາຂຶ້ນກະ ໂຍກບໍ່ໄດ້ ແຖມມັນຜິດພາດອີກບາດນີ້. ພັດໂຍກບໍ່ໄດ້ ພັດນ້ອງເຮົາກໍບໍ່ໄດ້ຕິດອກ ນ້ອງເຮົາກໍຈັບມັນບໍ່ແໜ້ນ. ເຮັດກັບນ້ອງ? ແມ່ນ. ສອງເອື້ອຍນ້ອງ ສອງເອື້ອຍນ້ອງໃສ່ ເຮັດໃສ່ກັນຫັ້ນແຫຼະ. ພໍດີກໍວ່າຈັບເລີຍ ເຮົາຊິໄປນັ່ງໄປອັນນັ້ນ ເຜົາໄຟນັ້ນແປະອັນນັ້ນເລີຍ ມັນຫຼູດແຕ່ມືກະ ເຮົາກໍລົງມືເລີຍ ເຮົາກໍບໍ່ເວົ້ານ້ອງເຮົາ ນ້ອງເຮົາກໍບໍ່ຮູ້ຈັກຄືກັນ. ເສຍເຮົາເອງ ເຮົານີ້ແຫຼະເອງກໍເຮັດທີ່ບໍ່ດີແບບນີ້ ເສຍໃຈເນາະ. ໂດຍ ຈົນເຮົາສອງສາມຄືນນອນບໍ່ຫຼັບ ເວລາຕອນເຈົ້ານະຮ້ອງເພງມາແທງອ້າຍບໍ່ເຂົ້ານະ ຈົນບໍ່ຢາກຟັງເຮົາ ມີຫຍັງ ຄວາມເສຍດາຍນ້ຳນີ້ນະ ຈົນບໍ່ຢາກຟັງເລີຍເຮົາ ຄວາມເສຍດາຍ. ຕອນນ້ຳບາດານຫຍັງຫາເພງ ແມ່ນ ຕອນເຈົ້າຮ້ອງເພງວ່າ ອ້າຍແທງບໍ່ເຂົ້າ ໄປຫາແທງດິນອ່ອນໆ ແທງຈວດໆ ເຮົາຈົນເມື່ອຍ. ໂອ້ຍ ອ້າຍເຮົາມາເວົ້າແນວໃດນະເຮີ້ຍ ໝູ່ຄືບໍ່ປາກບໍ່ເວົ້າ ວ່າບໍ່ປາກບໍ່ເວົ້າແລ້ວເຮົາມັນບໍ່ມ່ວນ. ນ້ຳມີແລ້ວເຮົາເຮັດມັນບໍ່ດີ ໝູ່ຊິເວົ້າແນວໃດກໍເວົ້າໂລດ ເວົ້າໂລດ ຜິດພາດເນາະ. ພາດ ບາດນີ້ເດີ ຈຳໄວ້ເດີ. ແມ່ນ. ຈົນກວ່າ ພຸ້ນແຫຼະ ຄືເຮົາເວົ້າຫັ້ນແຫຼະ. ແມ່ນ. ຈຳໄວ້ ວິທີເຮັດນ້ຳອະ ຄືຢ່າປະໝາດ ເຂົາເອີ້ນ. ແມ່ນ. ເພື່ອເຈົ້າຊິໄດ້ນ້ຳບາດານມານີ້ ແມ່ນຂອງງ່າຍໃດ໋. ແມ່ນແລ້ວ. ຄືວ່າຫຼ້ານີ້ກໍຍັງ ເວົ້າງ່າຍໆ ເຮົາກໍຍັງບໍ່ມີນ້ຳບາດານຊຸມື້ນີ້. ແມ່ນ. ເຮົາກໍຍັງໃຊ້ນຳຄົນອື່ນໃດ໋. ແມ່ນໆ. ຂະໜາດໂຕເຈົ້າເອງກໍຍັງຄິດເສຍດາຍເນາະ ບັດນີ້. ໂອ້ ຄິດເສຍດາຍ ເຮົາ ຖ້າວ່າເຈົ້າຕ້ອງຄິດວ່າເພື່ອຊິໄດ້ມາໄດ້ເນາະ. ແມ່ນ. ເພື່ອຊິໄດ້ມານີ້ບໍ່ແມ່ນຂອງງ່າຍ ວ່າຊັ້ນຊະ. ແມ່ນແຫຼະ. ໃຫ້ເຈົ້າຄິດໃໝ່ບາດນີ້. ໂດຍ. ໃຫ້ມີສະຕິ ແລ້ວກໍເອົາເຊືອກມາບາດນີ້ເດີ. ໂດຍໆໆ. ຊື້ເຊືອກມາ ມາໄວ້ໂລດ. ແມ່ນ. ມັດທຸກຄັ້ງກ່ອນຊິສ້ອມ. ແມ່ນ. ມັດທໍ່ບໍ່ໃຫ້ມັນຫຼຸດລົງໄປ. ແມ່ນ. ມັນໜັກເດ້ທໍ່ນະ ເພາະວ່າມັນ 40 ແມັດ ມັນບໍ່ແມ່ນຂອງງ່າຍ. ມັນໜັກແລ້ວ ນ້ຳກໍເຕັມຢູ່ໃນທໍ່ນັ້ນ ໂຕນັ້ນແຫຼະໜັກ ຈົນສອງຄົນນີ້ຈັບບໍ່ໄດ້. ຫັ້ນເດ້. ຄວາມມັນໜັກ ຄວາມມັນເລິກມັນເກີນໄປ ເຮົາສູບກະເຂົາໃສ່ແບບບໍ່ແມ່ນຂອງແທ້ ດ້ວຍຂອງແບບລຽນແບບເອົາ ເຂົາໄປເວົ້າເອົາເງິນແບບຊື່ໆນະ. ເຮົາຄົນບໍ່ຮູ້ຈັກ ໝູ່ເວົ້າວ່າຂອງແທ້ ເຮົາກໍເວົ້າຂອງແທ້. ສະແດງທໍ່ນີ້ຍັງເປັນຂອງປອມຢູ່ເນາະ. ແມ່ນແຫຼະ. ພີ່ນ້ອງເອີຍ ດຽວເຮົາຊິ ຖ້າເກີດວ່າເຈາະບາດນີ້ຫາ ຊິເບິ່ງລາຍລະອຽດເລີຍ ຖາມລາຍລະອຽດເລີຍບາດນີ້ເນາະ. ແມ່ນ. ຖ້າມີເຈາະອີກບັດນີ້ ຖ້າມີອີກບາດນີ້ຫາ ມີແຕ່ວ່າ ບ່ອນເຮົານັ້ນມີ ຢູ່ບ້ານເຮົານີ້ ອ້າຍເຮົາຢູ່ເຮືອນກັບແມ່ເຮົາໃກ້ກັນເນາະ. ທໍ່ນ້ອຍນີ້ດຶງອອກນີ້ ດຶງແບບຕາມດິນເລີຍ ກໍບໍ່ຫັກ. ມີທໍ່ຊະ? ມີນີ້ ເຂົາໃສ່ໃຫ້ ນະ. ແຕ່ລົງມືເຂົາຖັງນ້ຳບາດານ ບໍ່ໄດ້ເສຍເພມັນ ນະ. ມີຂອງແທ້. ແບບດຶງໄປໃນນີ້ໂລດ ນີ້ດຶງໄປໃນນີ້ ຊື້ໃນນີ້ໂລດ. ທໍ່ໂຕນັ້ນຫັ້ນໃດ໋? ທໍ່ໂຕນັ້ນທໍ່ນ້ອຍ. ແລະເຂົາໄປເອົາຢູ່ຮ້ານໃດນະ? ອີຈັກ ເຮົາກໍຍັງບໍ່ຈັກ. ລະເຮັດໄດ້ບັດນີ້? ເຂົາໄປຖັງໃນນີ້ ພວກເຂົາຖັງຜູ້ໃຫຍ່ນັ້ນ ເຂົາໃຊ້ອັນນັ້ນ ໂຊລາເຊວນະ ເຂົາເລີຍຖັງຮູນ້ອຍ ນ້ອງ ອ້າຍເຮົາ ຖັງຮູນ້ອຍ. ຖັງຮູນ້ອຍກໍເຂົາວ່າໃສ່ຂອງແທ້ ເຂົາໃສ່ຂອງແທ້ ເຂົາວ່າຮັບປະກັນ ກໍຮັບປະກັນອີ່ຫຼີ. ອັນນີ້ໄປໃສ່ ກໍໄປໃສ່ທໍ່ໃຫຍ່ກໍນີ້ ໂຕນີ້ກໍ ຫັກອີກ ສອງມື້ສາມມື້ກໍຫັກ. ສອງມື້ສາມມື້ກໍຫັກ. ແຕ່ທໍ່ເຂົາສູບປັດຈຸບັນທີ່ເຈົ້າເຫັນຫາ ທໍ່ລາກດຶງຂຶ້ນມາ ມັນກົງໃນຂີ້ດິນກໍບໍ່ຫັກໂຕນັ້ນ. ບໍ່ຫັກ. ນ້ອງເຮົາກໍຢູ່ບ້ານນະ ກໍຢູ່ນຳແມ່ເຮົາ ກໍໄປດຶງຊ່ອຍ ເວລາເຂົາຊິອອກນ້ຳນັ້ນນະ ນ້ຳເຂົ້າຢູ່ຮູນີ້. ເຂົາຊິອອກ ມັນໜັກນ້ຳ. ມັນເຂົ້າໃນຮູ ມັນເຕັມແລ້ວ ມັນໜັກ. ເຂົາອອກອັນນັ້ນກໍ ເຂົາດຶງອອກແບບຫຼຸດເລີຍ. ດຶງຂຶ້ນມາຈາກປາກນະເລີຍ. ແມ່ນ ໝູ່ກໍຈັບ ຈັບທາງປາກນະ ກໍດຶງເອົາຂຶ້ນ ດຶງເອົາຂຶ້ນແບບນີ້ເລີຍ ດຶງ ປັບ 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 ກໍບໍ່ຫັກ. ທໍ່ມາແຕ່ໃສໂຕນັ້ນເນາະ? ຖາມເຂົາເດີໂຕນັ້ນເດີ. ແມ່ນ. ໄປຖາມເຂົາເດີ. ໂດຍ. ເນາະ. ວ່າອັນນັ້ນຂອງແທ້ ອັນນີ້ມັນແມ່ນຂອງແທ້ ເລື່ອງເຂົາເວົ້າເອົາເງິນ ເອົາຄົນບໍ່ຮູ້ຈັກ. ຄືນີ້ເຂົາໃສ່ບ່ອນເຈາະໆໃຫ້ພະບານ. ໂຕນີ້ກໍຈົນຫັກແບບບໍ່ຖອຍເລີຍ ຈົນຊິທຸກແຫຼະ ກໍວ່າແບບນີ້. ມັນຫັກ. ກໍມີແຕ່ວ່າບາດນີ້ ຖ້າມີໂອກາດໄດ້ນ້ຳແລ້ວກໍດູແລດີແມ່ນບໍ່? ກະວ່າ ດູແລດີແຫຼະບັດນີ້ ປ່ຽນແຫຼະ ປ່ຽນ ປະໃຈເກົ່າ ເອົາໃຈໃໝ່ແຫຼະບັດນີ້. ບໍ່ໄດ້ເຮັດອັນລະລວມໄວ້ໄດ້ບໍ່ເນາະ? ແມ່ນ ບໍ່ໄດ້ເຮັດ. ວ່າຫັ້ນກະຕັ້ງໃຈເຮັດຄືກັນບໍ່ ຫຼືແນວໃດ? ເອົາ ຖາມຈາກໃຈເຈົ້ານີ້. ຕັ້ງໃຈເຮັດແຫຼະ ແຕ່ບໍ່ຄິດວ່າ ບໍ່ຄິດວ່າມັນ ມັນຊິຕົກລົງໄປ ມັນຊິຕົກລົງໄປ ຄິດວ່າມັນຕົກລົງໄປ ເຮົາຊິໄດ້ຄືນ. ເຮົາຄິດແບບນັ້ນ. ບໍ່ຄິດເຊື່ອວ່າບັດມັນຕົກນັ້ນບໍ່ໄດ້ຄືນນະ. ມັນຕົກເລິກເລີຍບາດນີ້. ມັນຕົກເລິກເລີຍ. ບາດນີ້ເຂົາກໍໃສ່ທໍ່ສັ້ນໃຫ້ເຮົາອີກເນາະ. ບັດໃສ່ທໍ່ອີກ ທໍ່ໜຶ່ງໃສ່ລະ ໄມ້ອີກ ສ່ຳນີ້ອີກ ຄ່ອຍໃສ່ ໃສ່ໃນຮູທໍ່ນະ ໃສ່ກໍແຫຼມ ແຫຼມ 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 ໂຕນີ້ກໍແຫຼມ ແຫຼມ ໂຕນີ້ກໍຊິທັງໃສ່ທໍ່ໂຕນັ້ນອີກ. ບັດກໍໄປຫຼຸດ ກໍໄປຫຼຸດ ຢາງກະຕິວກໍບ່ອນຫັນ ໄປຫຼຸດໂຕນັ້ນ. ໄປຫຼຸດອີກ ຊ້ຳເຂົ້າກັນອີກເນາະ. ແມ່ນ ພໍໄປຫຼຸດໂຕນັ້ນກໍແລ້ວໄປ. ຢາງກະຕິວຫັດຫຼາຍບໍ່ ເຈົ້າຫັດ? ກໍຫັດຫຼາຍລະ ມັນບໍ່ໄດ້ແໜ້ນ ຂ້ອຍຫັດນັ້ນນະ. ຄິດກໍວ່າບໍ່ພໍຊິຫຼຸດ ເຮົາກໍຄິດວ່າເຄີຍຂຶ້ນກໍຊ່ຳນີ້ກໍບໍ່ຫຼຸດດອກ. ແສດງວ່າເຄີຍເຮັດຢູ່ເນາະ. ແມ່ນ ລະມັນໄປພາດນັ້ນນະ. ພາດແລ້ວກໍ ເວລາພາດນັ້ນເອົາບໍ່ໄດ້ເລີຍ. ເພາະວ່ານ້ຳເຮົານີ້ມັນເລິກເນາະ. ແມ່ນ. ມັນເລິກແຫຼະ ເຮົາບໍ່ຄວນພາດໄດ້ບາດນີ້ເດີ. ໂດຍ ໂດຍ ໂດຍ. ຖ້າມີເນາະ ຖ້າມີໂອກາດເນາະ. ໂດຍ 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 ແມ່ນ. ແລ້ວຊິເຮັດດີເລີຍແມ່ນບໍ່ບາດນີ້? ຊິເຮັດດີເລີຍ. ຕັ້ງໃຈໃໝ່ເລີຍ. ຕັ້ງໃຈໃໝ່ເລີຍ. ເຮັດຄັກໆເດີ. ໂດຍ. ຖ້າໄດ້ນ້ຳບາດນີ້ແຫຼະ ໃຫ້ເຈົ້າຂະຫຍາຍຮົ້ວອອກໃຫ້ມັນເຕັມເລີຍເດີ. ແມ່ນ. ປູກອັນໝາກພິກຜັກພາຍໃຫ້ເພິ່ນເຫັນແດ່ເດີ. ໂດຍ. ເອົ້າ. ອັນນີ້ກໍຄືໝາກພິກກໍມີນີ້ ກໍບໍ່ມີນ້ຳຊິຫົດ ມີແຕ່ຫາບເອົາແຕ່ຫັ້ນ. ເອົາປູກ. ຢາກໄດ້ບໍ່? ຢາກໄດ້ໃໝ່ບໍ່? ໂອ້ ກໍຢາກໄດ້ແຫຼະ ໄດ້. ຄັນໝູ່ຊ່ອຍສາທຸແຫຼະ. ຄືມາມື້ນີ້ກະຟັງເດີ. ໂດຍ. ເວົ້າ ກະຊິມາແຈ້ງຂ່າວດີເດີ. ໂດຍ. ກະເລື່ອງນ້ຳຂອງເຈົ້າຄືເກົ່າຫັ້ນແຫຼະ. ແມ່ນ. ກະເລີຍວ່າຊິເຈາະບ່ອນໃໝ່ໃຫ້ເດີ. ໂດຍ. ກະຄື ເຈາະບັດນີ້ລະ ບໍ່ແມ່ນເຮົາ ອັນນັ້ນ ເຈາະໃຫ້ມີບ່ອນສ່ຽງ ຈັ່ງມີນ້ຳທີ່ຈັ່ງເຈາະ. ບາດນີ້ເຮັດຄັກໆໂລດ. ຄັນບໍ່ມີນ້ຳກໍ ອຸ້ຍ ເຈາະແບບປະລຳຈຳຈະກໍບໍ່ໄດ້ອີກ. ກໍໃຫ້ເຈົ້າແຫຼະ ອັນນ່າ ຄວບຄຸມ. ບໍ່ ເຮົາເວົ້າແລ້ວ ເຮົາວ່າບໍ່ສ່ຽງບໍ່? ບໍ່ລະ ບໍ່ໄດ້ສ່ຽງເລີຍ ເຈາະແນວໃດກໍມີນ້ຳ ເຂົາວ່າແຫຼະ. ເຮົາກໍບໍ່ເຄີຍເຫັນ. ເຫັນຕິ ພວກເຈົ້ານີ້ກໍໄປເຈາະກໍບໍ່ໄດ້ສ່ຽງແໝ່. ມີແຕ່ເຈາະເລີຍ. ນະ ບາດນີ້ສ່ຽງເອົາບາດນີ້ເນາະ. ໂດຍ. ສ່ຽງຄັກໆເດີບາດນີ້ເດີ. ແມ່ນ. ເອົາ ຜູ້ທີ່ຊ່ວຍເຫຼືອເຈົ້າກໍຄືຜູ້ດຽວກັບອັນທີ່ຊ່ອຍຊື້ແປ້ນມາແອ້ມຕົວນີ້ໃຫ້ເຈົ້າຫັ້ນເດີ. ໂດຍ. ແລ້ວກໍຜູ້ທີ່ອອກອັນນ່າ ຊື້ລົດໄຖຊ່ອຍເຈົ້າຫັ້ນເດີ. ໂດຍ. ກໍຄືອ້າຍເພິ່ນຢູ່ຝຣັ່ງເດີ. ໂດຍ. ຢູ່ຝຣັ່ງເສດເດີ ເອື້ອຍອ້າຍຢູ່ທາງຝຣັ່ງເດີ. ໂດຍ. ເພິ່ນກໍໃຫ້ມາແຈ້ງຂ່າວດີ ເພິ່ນວ່າອົດເອົາກ່ອນອີກ ຟັງເບິ່ງອີກຈັກສອງສາມມື້ນີ້ແຫຼະ ເພິ່ນວ່າຊິຝາກມາໃຫ້ເດີ. ໂດຍ. ມາເຈາະເລື່ອງນ້ຳ ທີເພິ່ນວ່າຊິໄປເພີ່ມໃສ່ລົດໄຖໃຫ້ເຈົ້າແຫຼະ ເຈົ້າກໍພາດໄປ ເຫັນບໍ່? ໂດຍ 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 ແມ່ນ. ຍ້ອນຄວາມລະຫຼວມຂອງເຈົ້າເດີບາດນີ້. ແມ່ນ. ບາດນີ້ຕັ້ງໃຈໄດ໋ບາດນີ້ໄດ໋. ໂດຍ ໂດຍ ໂດຍ. ເຮັດມັນດີໆ ຊື້ເຊືອກມາໄວ້ໂລດ. ໂດຍ. ແລ້ວບໍ່ໃຫ້ແປງຄົນດຽວ. ໂດຍ ໂດຍ ໂດຍ. ແປງນ້ຳບາດານ ເຂົ້າໃຈນະ? ແມ່ນ. ຖ້າມັນເພອີກບາດນີ້ນີ້ ຂ້ອຍບໍ່ໄດ້ນັ້ນໄດ໋ບາດນີ້ ຜົມບໍ່ໄດ້ມາເບິ່ງນຳເຈົ້າໄດ໋ບາດນີ້. ໂດຍ. ເຂົ້າໃຈນະ? ໂດຍ. ມີແຕ່ວ່າເຈົ້າຕັ້ງໃຈໃໝ່ເບິດແລ້ວ ເຮັດໃຫ້ເພິ່ນເຫັນເລີຍ ປູກຜັກເດີ. ໂດຍ. ເພິ່ນຕ້ອງການຄືຂະຫຍາຍຮົ້ວ ປູກຜັກປູກຫຍັງໃຫ້ເຈົ້າ ແລ້ວກໍນີ້ແຫຼະ ເພິ່ນເປັນຫ່ວງສວນເຈົ້ານີ້ແຫຼະ ຢ້ານບໍ່ມີນ້ຳຫົດເດີ. ໂດຍ. ຢ້ານບໍ່ມີນ້ຳໃຊ້. ແມ່ນ. ບາດນີ້ເຮົາຊິໃຫ້ເຂົາຢາມຄັກໆເລີຍ. ໂດຍ. ເນາະ ແລ້ວກໍໜຶ່ງມາ ຖ້າມັນເພ ເຈົ້າກໍຕ້ອງໄປຫາຜູ້ທີ່ເຂົາເຄີຍເຮັດນຳແດ່. ໂດຍ ໂດຍ ໂດຍ. ເອົາມາແປງຊ່ວຍກັນເນາະ. ໂດຍ. ແລ້ວກໍອັນ ມາເອົາເຊືອກສຳຄັນ ແລ້ວກໍເຊືອກມັດໄວ້. ບັດນີ້ເວລາທໍ່ຕົກລົງໄປກໍຕ້ອງມັດ ຕາມຫຼັກແລ້ວຈະຕ້ອງມັດອັນ ມັດໄມ້ນີ້ ມັດທຸກຂໍ້ເລີຍ. ມັດ ສົມມຸດວ່າຢາງມັນຫຼຸດ ມັນຍັງເຫຼືອເຊືອກເຮົາມັດ ເຮົາຍັງດຶງຂຶ້ນໄດ້ເດີ. ໂດຍ. ບໍ່ແມ່ນວ່າຊິປ່ອນໄມ້ລົງໄປເລີຍບໍ່ໄດ້ເດ້. ໂດຍ ໂດຍ. ປ່ອນໄມ້ລົງໄປແຫຼະ ໂດຍມັດແຕ່ຢາງກະຕິວ ຢາງກະຕິວມັນຫຼຸດຍາມໃດກໍໄດ້ເດ້ ຢາງກະຕິວ. ໂດຍ ແມ່ນແຫຼະ. ເຈົ້າຕ້ອງກັ່ນດີໆ ກັ່ນ ແລ້ວກໍເອົາເຊືອກມັດເປັນຂໍ້ເປັນຂໍ້ ແລ້ວມັດຢາງກະຕິວໃສ່ບາດນີ້. ໂດຍ. ສົມມຸດວ່າຢາງກະຕິວມັນຫຼຸດ ມັນກໍຍັງເຫຼືອເຊືອກເຮົາມັດໄວ້ ຢ່າງໜ້ອຍເຮົາກໍດຶງຂຶ້ນມາໄດ້ເລີຍບາດນີ້. ໂດຍ ໂດຍ. ເຈົ້າຄິດພາບອອກບໍ່ນີ້? ໂດຍ. ເວລາແປງນ້ຳຫັ້ນເດີ. ແມ່ນແຫຼະ. ເອົາ ອັນນີ້ກໍເປັນຂ່າວທີ່ດີເດີບາດນີ້ເດີ. ໂດຍ ສາທຸ. ເອົາ ບາດນີ້ດີໃຈບໍ່ບາດນີ້? ກໍດີໃຈແຫຼະ. ແຕ່ເກົ່າເປັນແນວໃດ? ແຕ່ເກົ່າກໍຫຍຸ້ງແຫຼະ ບໍ່ມີນ້ຳ. ຄືຈະບໍ່ຢາກເວົ້າກັບໃຜພຸ້ນ. ບໍ່. ນົບໄວ້ ນົບໄວ້ ນົບ ນົບ. ນົບໄວ້. ດີໃຈ. ດີໃຈແຫຼະ. ເນາະ. ແມ່ນ. ຕັ້ງໃຈໃໝ່ເດີບາດນີ້ເດີ. ໂດຍ ໂດຍ ໂດຍ. ເລື່ອງລົດໄຖກໍຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ໂດຍ. ທຶນກໍຍັງທໍ່ເກົ່າຢູ່ ທີແຕ່ເພິ່ນວ່າຊິຊ່ອຍອັນນ່າ ໄປຊື້ລົດໄຖໃຫ້ຫັ້ນແຫຼະ ໄປເພີ່ມໃສ່ໃຫ້ມັນເປັນ 20 ລ້ານ ໃຫ້ມັນໄດ້ຄົບຊຸດມັນຫັ້ນ. ໂດຍ. ຊິເຮັດໄດ້ລະບາດນີ້ ມັນມາພາດເລື່ອງນ້ຳອີກບາດນີ້ ດວງເຈົ້ານີ້ຕັ້ງບໍ່ດີອີ່ຫຼີ. ແມ່ນແຫຼະ. ດວງບໍ່ດີ ຫຼືວ່າເຮົາເຮັດບໍ່ເປັນບໍ່? ເວົ້າວ່າເຮັດບໍ່ເປັນກໍແມ່ນ ວ່າດວງບໍ່ດີກໍແມ່ນ. ເຮົານີ້ແບບ ມັນຄືເຮົາເວົ້າ ການໄປຮັບຈອກຮັບຈ້າງນັ້ນແຫຼະ ເຂົາໂກງ ໄປຢູ່ໃສກໍເຂົາໂກງເຮົາແບບນັ້ນແຫຼະ ດວງເຮົາ ດວງເຮົາບໍ່ດີ. ເຂົາໂກງອີ່ຫຼີບໍ່ນີ້? ເຂົາໂກງອີ່ຫຼີເດ້. ບໍ່ໄດ້ຕົວະບໍ່? ບໍ່ໄດ້ ເຮົາບໍ່ໄດ້ຕົວະນະ. ຄືຈະເວົ້າຢູ່ເຊໂນບໍ່? ແມ່ນແຫຼະ. ແລ້ວກໍຢູ່ວຽງ ຢູ່ເຊໂນ ນີ້ປະມານ 2 ເດືອນປາຍ ເຮົາຢູ່ກໍບໍ່ມີເງິນ. ບໍ່ມີເງິນເລີຍ? ໂດຍ. ວາສະໜາອີ່ຫຼີຫຼໍອັນນີ້ເນາະ. ວາສະໜາເຮົາບໍ່ມີ ເຮັດແນວໃດກໍມັນບໍ່ມີ. ດວງບໍ່ດີອີ່ຫຼີເນາະ. ໂດຍ. ຄືເຮົາໄປສວນມັນນີ້ ປີກະອັນນີ້ນີ້ ໄປເຮັດກະເຂົາມີເງິນລະ ເຂົາເຮັດກ່ອນກໍມີກ່ອນ ເຮົາເຮັດນຳຫຼັງກໍ ເຂົາວ່າ 140,000 ກັບຄັນສຸດທ້າຍເຂົາໃຫ້ເຮົາຜູ້ໜຶ່ງ 1,900,000 ຢູ່ຕົກເດືອນແຫຼະ ເດືອນໜຶ່ງໄດ້ແຕ່ 1,900,000 ໜຶ່ງ. ແມ່ນແຫຼະ. ໄປເຮັດຫຍັງ ໄປກົນມັນໃສ່ເຂົາບໍ່? ແມ່ນ. ໄດ້ 1,900,000 ແລ້ວກໍເລີຍເອົາມາຊື້ເຮືອນ ອັນນີ້ເສົາເຮືອນແຖວນີ້ນຳບໍ່? ແມ່ນ ໆ ແລ້ວກໍຂາຍແບ້ໃສ່ນຳອີກ. ໂດຍ. ແບ້ກໍໂຕໜຶ່ງກໍຂາຍໄປເລີຍ. ຂາຍໄປເລີຍ. ໂດຍ ຫາຄວາມຢາກໄດ້ ຢາກໄດ້ເນາະ ຢາກໄດ້ເຮືອນໂຕນີ້ເນາະ. ໂດຍ. ພີ່ນ້ອງ ກໍເປັນໄມ້ເກົ່າແດ່ ແລ້ວກໍ ໂດຍ ເພິ່ນອັນນ່າໄປເຮັດມັນມາໃສ່ແດ່ ພີ່ນ້ອງເອີຍ. ແມ່ນ ເນາະ. ອັນສະເພາະວ່າຊິຊື້ໄມ້ກໍເຮົາກໍເງິນກໍບໍ່ມີ ທຶນນອນກໍບໍ່ມີ ກໍແມ່ນກໍຊື້ເຮືອນແມ່ເຖົ້າເຮົານີ້. ຈະຊື້ເຮືອນເກົ່າເພິ່ນມານີ້. ໂດຍ ແມ່ນແຫຼະ. ຊື້ຈັກລ້ານນະ ຈະເວົ້າຕະກີ້? 2 ລ້ານ. 2 ລ້ານເນາະ. ແມ່ນແຫຼະ. ໄດ້ໄມ້ໂຕນີ້ເນາະ. ໂດຍ. ແລ້ວກໍໄດ້ໄມ້ເຊັນໄມ້ຫຍັງເນາະ. ໂດຍ. ແລ້ວກໍຊິຄ່ອຍເຮັດໄປບໍ່? ແມ່ນແຫຼະ. ຖ້າທາງ ອັນບໍ່ມີ ບໍ່ພົບເຈົ້າກໍຂ້ອຍຊິເລື່ອຍໃສ່ມັນແປນນີ້ແຫຼະ ກໍເລື່ອຍກໍຈັກຊິໄດ້ຢູ່ຈັກບໍ່ແຫຼະ. ຖ້າເຮົາບໍ່ເຂົ້າມາໄດ໋ ກໍບໍ່ພອນບໍ່ເຂົ້າມາເນາະ. ເຮົາກໍບໍ່ມີເງິນ ເວລາມີເງິນເນຍເຮັດ ເວລາບໍ່ມີເງິນກໍຢູ່. ນັ້ນແຫຼະ ເຮົາກໍບໍ່ມີບັນຫາເງິນ. ທາງບ້ານເຮົານີ້ມັນຍາກຫາເງິນ. ເຂົ້າໃຈພີ່ນ້ອງເອີຍ ທີ່ຜ່ານມາກໍບໍ່ແມ່ນວ່າເພິ່ນບໍ່ເຮັດພີ່ນ້ອງເອີຍ. ໂດຍ. ເຮັດແຕ່ກໍຖືກເຂົາໂກງເນາະ. ແມ່ນ. ວາສະໜາກໍບໍ່ດີເນາະ. ວາສະໜາເຮົາ ແຖມໄປໄດ້ນ້ຳກໍແຖມວາສະໜາບໍ່ດີອີກເນາະ. ໂດຍ. ບໍ່ໄດ້ໃຊ້ອີກເນາະ. ບໍ່ໄດ້ໃຊ້ອີກ. ໂອ້ຍ ໃຊ້ກໍໄດ້ ຈຳປາຫັກ ຈົນຍົງທ້ອງ. ວາສະໜາເຈົ້າອີ່ຫຼີອັນນີ້ເນາະ. ເສຍໃຈຢູ່ບໍ່? ບໍ່ ເສຍໃຈແຫຼະ ເຮົາເສຍໃຈ ເຂົາເຮັດໃນນາມດີໆແລ້ວ ເຮົາເຮັດບໍ່ດີ ເຮົານີ້ສ້າງບໍ່ດີ. ຖ້າຍ້ອນເວລາໄດ້ ຢ່າໄປເຮັດຄືເກົ່າເດີບັດນີ້ເດີ. ໂດຍ ໂດຍ ໂດຍ. ເຮົາ ຕົກນ້ຳຈົນສອງສາມວັນນອນບໍ່ຫຼັບ. ນອນບໍ່ຫຼັບຈັກທິດ. ໂດຍ ຄຶດເສຍດາຍ. ຄຶດວ່າຊິໄດ້ງ່າຍໆ. ພັດໄປພາດຢູ່ບາດດຽວເນາະ. ເນາະ. ໂດຍ. ພີ່ນ້ອງເອີຍ ເມື່ອຍນຳເພິ່ນເນາະ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ສູ້ໆຕໍ່ໄປບາດນີ້ເດີ. ໂດຍ. ຟັງເບິ່ງພຸ້ນແຫຼະ ບັດເພິ່ນພາກມາພຸ້ນແຫຼະເດີ. ໂດຍ ໂດຍ ໂດຍ. ຈັ່ງຊິໄດ້ອັນນ່າ ເຂົ້າມາເຈາະໃຫ້ໃໝ່ອີກທີໜຶ່ງພີ່ນ້ອງ ເວລາກໍຊິໄດ້ອັນນ່າ ໂທສັ່ງໃຫ້ເພິ່ນເອົາອຸປະກອນ ຫຼືວ່າທໍ່ນ້ຳນີ້ ເອົາແບບໂຕດີໆໂລດເນາະ. ໂດຍ. ຈະໄປເບິ່ງມາໃຫ້ເດີ ໂຕທີ່ເຂົາລາກໃສ່ຂີ້ດິນນຳກໍບໍ່ຫັກຫັ້ນເດີ. ໂດຍ. ແລ້ວໂທບອກເຮົາວ່າມັນກາອີ່ຫຍັງເດີ. ໂດຍ. ນອກຈາກກາເສືອແລ້ວມີກາອີ່ຫຍັງ? ອັນນີ້ເຂົາກໍວ່າກາເສືອເດ້ ເຂົາເວົ້າ. ກາເສືອກໍບໍ່ເຫັນ. ບໍ່ເຫັນກາເສືອ ເຂົາວ່າຫັ້ນກາເສືອນີ້ ມັນມີແບບ ໂຕໜັງສືແບບເຂົາພັບນັ້ນ ຄືທໍ່ພຸ້ນ. ເອົາມາເບິ່ງດູກາເສືອ ເອົາ ພີ່ນ້ອງເອີຍ ທໍ່ຂອງດີເພິ່ນວ່າ ມັນຕ້ອງກາເສືອເພິ່ນວ່າເນາະ. ແຕ່ໂຕນີ້ຫາບໍ່ລາ ບໍ່ທັນໄດ້ຈ່າຍເງິນໃຫ້ເພິ່ນດອກພີ່ນ້ອງເອີຍ ແຕ່ມັນຫັກກ່ອນເນາະ. ແຕ່ວ່າເພິ່ນເມືອແລ້ວກໍບໍ່ໄດ້ມາເລີຍ. ອັນນີ້ແມ່ນທໍ່ຂອງປອມບໍ່ໂຕນີ້ ຫຼືວ່າໃດໆ? ນີ້ ທໍ່ຂອງແທ້ບໍ່ໂຕນີ້ຫາ? ເຮົາເວົ້າແລ້ວວ່າທໍ່ໂຕນີ້ມັນຂອງແທ້ລະ. ໂອ້ ທໍ່ລາວໄດ໋ນີ້ ມັນຊິຂອງແທ້ໄດ໋ນີ້ ແບບ ຜະລິດໃນລາວ. ແຕ່ເຮົາໃສ່ນີ້ ໂຕນີ້ບໍ່ໄດ້ຫັກ ໂຕນີ້. ອໍ ສະແດງວ່າທໍ່ລາວຂອງດີຊັ້ນນີ້. ແມ່ນລະ. ນີ້ ມລ ນີ້ ຂອງລາວເດ້ນີ້ ຕົງຊື່ລາວຊັດເຈນເລີຍນີ້. ກາຫຍັງນີ້ ບໍ່ໄດ້ແມ່ນກາເສືອເດ້ນີ້ ກາມັນນີ້ ນີ້ ໂຕນີ້ກໍອີກຂອງແທ້ ອັນນ່າ PVC ເນາະ IPC ໂຕນີ້ນີ້. ແຕ່ເຮົາໃສ່ນີ້ບໍ່ໄດ້ຫັກໂຕນີ້ ເນາະ. ນີ້ໂຕຂອງບໍ່ແທ້ເນາະ. ເອົາ ກໍມີແຕ່ວ່າທາງວາລາຊິສັ່ງໃຫ້ເພິ່ນເອົາໂຕດີໆແຫຼະມາໃຫ້ເນາະ. ແຕ່ໂຕນີ້ມັນເປັນທໍ່ລາວໂຕນີ້ເນາະ. ນີ້ ແມ່ນແຫຼະ ທໍ່ລາວ ຂອງແທ້ນີ້ ເຮົາເຮັດນີ້ ເວລາເຮົາດັງໄຟນີ້ ເຮົາອັນນັ້ນ ຈູດ ໂຕນີ້ນີ້ ຈູດນີ້ ມັນບໍ່ຢາກເຂົ້າ. ແບບມັນເຮັດລະເງກເນາະ ມັນແຂງ ແບບມັນອ່ອນນະ. ມັນອ່ອນ ໂອ້ ອ່ອນໆນະ. ເຂົາວ່າຂອງແທ້ ຂອງແທ້ ຖ້າວ່າຂອງປອມແຫຼະ ເຂົາຄ້າງໃສ່ໄມ້ນີ້ ຄ້າງໃສ່ອັນນັ້ນໄຜ່ນີ້ ແບບເຮົາແທງເຂົ້ານີ້ ມັນເຮັດຈວດໂລດ ມັນເຂົ້າໂລດ. ໂຕນັ້ນເຂົາວ່າບໍ່ແມ່ນຂອງແທ້ ເຂົາວ່າ. ໂອ້ ແລ້ວມັນຊິອ່ອນໆ ບ້ຽວໆເນາະ. ແມ່ນ ເວລາເຮົາອັນນັ້ນ ແບບມັນບໍ່ຢາກເຂົ້ານະ ມັນຊິອ່ອນຜຸໆນະ. ແມ່ນໆໆ ຜຸໆຫາ. ແມ່ນແຫຼະ. ແບບນັ້ນແຫຼະ. ຜູ້ໆ ບໍ່ແມ່ນຂອງແທ້. ຖ້າວ່າອ່ອນ ອ່ອນນິ້ມໆ ແຫຼະຂອງແທ້ຕົວນັ້ນນະ. ແມ່ນ. ອໍ ສະແດງວ່າທໍ່ຕົວນີ້ມັນເປັນທໍ່ລາວຕົວນີ້ນີ້. ເອີ ຈັກເຮົາ ກໍຕົວຊື່ລາວ. ອັນນີ້ເອົາມາແຕ່ໃສຕົວນີ້ຫະ? ເອົ້າ ຜູ້ກໍມາເຈາະນັ້ນເດ້ ເຂົາໃສ່ ເຂົາບອກແລ້ວ ຕົວນີ້ແຫຼະ ເຂົາວ່າຂອງແທ້ຕົວດຽວນີ້ແຫຼະ. ເຂົາເອົາຢູ່ຈຸດສູບ. ອໍ ນີ້ທໍ່ບໍ່ດີພີ່ນ້ອງເອີຍນີ້ເນາະ. ແມ່ນ. ບໍ່ດີນີ້ ເບິ່ງລອງຫັກເບິ່ງດູເນາະ. ອັນນີ້ບໍ່ດີອີ່ຫຼີເນາະ. ແມ່ນ. ນີ້ພີ່ນ້ອງເອີຍ ໂອ້ຍ ຖືກທໍ່ບໍ່ດີອີກ ອັນນີ້ກໍໄດ້ນີ້ ຮະ. ໂອ້ ນີ້ມັນບາງ ແລ້ວກໍກອບວ່າຊີ້ເນາະ. ກໍພໍແລ້ວຈັກຫັກ ນີ້ໆ ທໍ່ວ່າຊີ້ເນາະ. ບາງຊ່າງກໍມັກງ່າຍຄືວ່າແຫຼະ ເຂົາຢາກໄດ້ກຳໄລຫຼາຍເນາະ. ແມ່ນ. ຈັກຊິເຮັດຈັ່ງໃດ. ເອົາ ສູ້ໆ ເດີ ໝື່ນເດີສາວ. ໂອ້ ໂດຍ. ພີ່ນ້ອງເອີຍ ລຳບາກໃຈທາງບໍ່ຫຼ້າກໍໄດ້ ຈັກຊິເຮັດຈັ່ງໃດ. ແມ່ນ ນີ້ກໍມາ ນີ້ກໍຈົນອັນນັ້ນແດດ ນັ້ນແຫຼະ ຈົນມັນຊິຕາຍແລ້ວ. ມາຜິວເຄືອເຈົ້ານີ້ໄດ໋. ໂດຍ. ເອົາ ອົດເອົາ ອົດເອົາ ໃຫ້ເພິ່ນຝາກເງິນມາກ່ອນເນາະ. ໂດຍ ໂດຍ ໂດຍ. ມີແຕ່ບັດນີ້ຕັ້ງໃຈໃໝ່ ບັດນີ້ເຈາະແລ້ວ ແລ້ວກໍໄດ້ ໃຫ້ເຈົ້າເຮັດດີໆ ບັດນີ້ເດີ. ຂໍໃຫ້ອັນເຈາະລະ ຂໍໃຫ້ສ່ຽງວ່າງນີ້. ສ່ຽງໄປໂລດນີ້ ແຖວໃດມັນເຈາະໄດ້ກໍເຈາະໄປເລີຍ ແຕ່ວ່າເດີ່ນເຈົ້າເບິດແມ່ນບໍ່ນີ້? ນີ້ ແມ່ນແຫຼະ ມີແຕ່ວ່າ ເຂົາເຈາະຢູ່ພຸ້ນເລີຍ ແບບເອົາອີກອັນ. ເອີ ສວນເຈົ້າຕ້ອງພຸ້ນເນາະ ແລ່ນພຸ້ນເລີຍເດີ. ແມ່ນໆ ເຮັດກວ້າງໆ ເລີຍບັດນີ້ສວນເດີ. ເອົາ ໄປຕັດໄມ້ມາໄວ້ໂລດ ໄປຕັດໄມ້ຖ້າໂລດ. ໂດຍໆ ຕັດໄວ້ກອງໄວ້ບໍ່ເລີຍ ເຈົ້າກໍໄປ ຖ້າວ່າລົດໄຖມີແລ້ວກໍໄປແກ່ລາກມາໂລດບັດນີ້ເດີ. ໂດຍໆໆ ແຕ່ລະມື້ເຈົ້າບໍ່ໄດ້ຢູ່ ບໍ່ໃຫ້ເຈົ້າຢູ່ຊື່ໆ ເດີ. ໂດຍໆໆ ໄປຕັດໄມ້ໄວ້ຫຼາຍໆ ບາດຮອດຍາມເຮົາມີລົດໄຖ ເຮົາກໍໄປແກ່ເອົາບັດນີ້ເດີ. ໂດຍໆໆ ເອົາ ໂອເຄເດີ ອ້າຍໝື່ນເດີ. ໂດຍ. ສູ້ໆ ຕໍ່ໄປ. ອັນນີ້ກໍເປັນຂ່າວດີທີ່ບໍ່ຫຼ້າມາແຈ້ງເພິ່ນເນາະ ພີ່ນ້ອງເອີຍ. ເລື່ອງນ້ຳເຮົາກໍບໍ່ມີຄວາມຮູ້ຫຼາຍປານໃດພີ່ນ້ອງ ເລື່ອງທໍ່ເຮົາກໍບໍ່ຄິດ ທີ່ຜ່ານມາກໍບໍ່ໄດ້ມີບັນຫາອີ່ຫຍັງມາກມາຍ ມີບັນຫາຊ່າງເຈົ້ານີ້ແຫຼະ ຜູ້ດຽວນີ້ແຫຼະເນາະ. ໂດຍໆ ແມ່ນແຫຼະ. ເຮົາກໍເລີຍຈັກຊິເຮັດຈັ່ງໃດພີ່ນ້ອງເອີຍ ພະຍາຍາມໂທຫາຊ່າງຫຼາຍໆ ໝ່ອງຫຼາຍໆ ບ່ອນຢູ່ພີ່ນ້ອງ ເພິ່ນກໍວ່າຂອງດີ ຂອງດີເນາະ. ໂດຍ ແມ່ນ ກໍວ່າຂອງດີ. ບັດເຮັດ ບັດຂອງແມ່ເຖົ້າໄທກໍຄືບໍ່ເຫັນເປັນອີ່ຫຍັງ. ບໍ່ ລາວເຮັດຂອງອັນເອື້ອຍບຸນມີກໍໄດ້ ຫຼືວ່າມັນເລິກໂພດບໍ່ຂອງເຈົ້ານີ້? ເຮົານີ້ ເອົາວ່າກະດີມັນເລິກກໍແມ່ນແຫຼະ. ເຮົານີ້ມັນເລິກເກີນໄປ. ເອີ ເລິກເກີນໄປເນາະ. ໂດຍ ໝູ່ກໍ 30 ປາຍ ເຮົາຄື 40 ປາຍ. ເອີ ນັ້ນແຫຼະ ເລິກເກີນໄປແນ່ເນາະ. ໂດຍ ສ່ຳນີ້ ເຂົາໃສ່ອັນນີ້ ໂຊລາເຊວຕົວນີ້ແຫຼະ ໂຊລາເຊວຕົວນີ້ກໍ 50. ເຂົາເຈາະລົງ. ໂດຍ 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 ອັນນີ້ໃດ ໂດຍ ວ່າຕິແດດນີ້ກໍໄປເປີດນີ້ກໍຈວດໂລດມັນຂຶ້ນ. ໂອ້ ປ້ຳນັ້ນ ອັນນ່າ ບໍ່ນ້ຳບາດານຢູ່ໃນໂຮງຮຽນນີ້ເນາະ. ແມ່ນແຫຼະ. ຄັນແດດຊິແຂງໆ ນີ້ກໍປະມານຕາເວັນຊ່ຳນີ້ກໍເຕັມໂລດ. ເອົາ ຊັ້ນນະ ໂອເຄເດີ. ໂດຍ ໂດຍ ໂດຍ. ບໍ່ຫຼ້າກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ ບາດນີ້ຈະຈົບຄລິບກ່ອນເນາະ. ໂດຍ. ເອົາ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ ຄລິບນີ້ກໍຊິໄດ້ລ່ຳລາໄປກ່ອນເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ອ້າຍໝື່ນ ແລະ ສະຫວັດດີເນາະ. ເອົາ ພໍ້ກັນໃໝ່ຄລິບໜ້າ ບາຍບາຍ.